ໜຶ່ງເຄັດລັບທີ່ຈະຊ່ວຍຊີວິດເຮົາດີຂຶ້ນຫຼາຍເທົ່າແຮງທຸກຄົນ, ບິລລີພິສູດມາແລ້ວ. ແລະ ຮູ້ບໍ່ວ່າເປັນຫຍັງຄົນເຮົາຄືແບບມີນິໄສ ແລ້ວກໍ ຫຼືວ່າມີສັນດານແບບນີ້? ບາງຄົນເວົ້າວ່າ ເອົ້າ ຂ້ອຍເກີດມາມີນິໄສແບບນີ້ເດ້ ໃສ່ປ່ຽນນັ້ນເອງ ແນວຂ້ອຍເປັນແບບນີ້. ທີ່ແທ້ມັນມີທີ່ໄປທີ່ມານະທຸກຄົນ, ເປັນຫຍັງເຈົ້າຄືເປັນຄົນມີນິໄສແບບນີ້? ມັນມີທີ່ໄປທີ່ມາໝົດ. ແລະ ມາເບິ່ງຄຳເວົ້າຂອງເລົາຈືເນາະ, ລາວເວົ້າວ່າ ຈົ່ງລະມັດລະວັງຄວາມຄິດຂອງເຈົ້າ, ເພາະຄວາມຄິດຈະກາຍເປັນຄຳເວົ້າ. ແລະ ຈົ່ງລະມັດລະວັງຄຳເວົ້າ, ເພາະຄຳເວົ້າຈະກາຍເປັນການກະທຳ. ຈົ່ງລະມັດລະວັງການກະທຳ, ເພາະການກະທຳຈະກາຍເປັນນິໄສ. ແລະ ຈົ່ງລະມັດລະວັງນິໄສຂອງເຈົ້າ, ເພາະນິໄສຈະກາຍເປັນຊະຕາກຳຊີວິດຂອງເຈົ້າເອງ. ສະແດງວ່າເຮົາມີວິທີທຸກຄົນ ເຮັດໃຫ້ຈຶ່ງຊິເປັນແບບຄົນມີນິໄສດີ. ເຮົາມາເຂົ້າສູ່ດີເທວເລີຍທຸກຄົນ. ນີ້ເນາະ situation ນີ້ແມ່ນສະຖານະການ ອີ່ຫຍັງທີ່ມັນເກີດຂຶ້ນ ແລະ ຫຼັງຈາກນັ້ນ ເມື່ອມີສະຖານະການເກີດຂຶ້ນປັບ ແລ້ວເຮົາຈະຄິດ ເຮົາຊິຕີຄວາມເດ້ ເຮັດໃຫ້ມັນເປັນຄວາມຄິດຂອງເຮົາແມ່ນບໍ່ລະ? ແລະ ຫຼັງຈາກນັ້ນມັນຊິກາຍເປັນ emotion ກໍຄືຄວາມຮູ້ສຶກນະທຸກຄົນ ແລະ ຫຼັງຈາກນັ້ນມັນຊິກາຍເປັນການກະທຳເນາະທຸກຄົນ. ດຽວບິລລີຊິຍົກຕົວຢ່າງໃຫ້ເຫັນແບບງ່າຍໆເລີຍເນາະ. ສະຖານະການ ໜຶ່ງສະຖານະການເນາະ, ສົມມຸດວ່າເຮົາຂັບລົດຢູ່ດີໆເນາະ ແລ້ວບັດນີ້ມີຄົນມີຂັບລົດປາດໜ້າ. ໂຕນີ້ເກີດຂຶ້ນໃນສະຖານະການຈິງເນາະທຸກຄົນ, ບິລລີຢູ່ກັບໝູ່ ສະຖານະການດຽວກັນ. ແຕ່ວ່າເປັນຫຍັງບິລລີຄືບໍ່ຢາກຮ້າຍ? ບັດໝູ່ບິລລີຢາກຮ້າຍແຮງຂະໜາດນັ້ນ ຕ້ອງຮ້ອງດ່າ ຮ້ອງ what the ໝູ່ຕ້ອງຮ້ອງດ່ານັ້ນເລີຍ. ນີ້ເນາະ ສະຖານະການ ມີຄົນຂັບລົດປາດໜ້າ ຕັດໜ້າເຮົາ ແລ້ວເປັນສະຖານະການເນາະ, ສະຖານະການເຮົາຄວບຄຸມບໍ່ໄດ້ຢູ່ແລ້ວ ສະຖານະການນະ. ແຕ່ວ່າຄວາມຄິດບັດນີ້ ເມື່ອມັນເກີດຂຶ້ນປັບ ເຮົາຊິມີຄວາມຄິດແລ້ວແບບວ່າ ເຮີ້ຍ ມຶງເປັນເຫຍຫຍັງ ມຶງຄືແບບມາຂັບລົດຕັດໜ້າກູ ບັກອັນນີ້ ໂອ້ ດ່າເຂົາໄປກ່ອນແລ້ວ ຄວາມຄິດເນາະ. ສ່ວນຫຼາຍຄົນມັນແບບໃດ? Emotion ທີ່ເກີດຂຶ້ນແມ່ນຫຍັງ? ກໍຄືຢາກຮ້າຍ angry ແມ່ນບໍ່? ຢາກຮ້າຍ ແລ້ວເປັນຫຍັງຄືມາຂັບລົດຕັດໜ້າຂ້ອຍ? ສ່ວນມີຄວາມຢາກຮ້າຍເກີດຂຶ້ນປັບ ເຮັດຫຍັງຕໍ່? ກາຍເປັນການກະທຳ ຮ້ອງດ່າເຂົາ. ມື້ນັ້ນ ສະຖານະການດຽວກັນເນາະ ມື້ນັ້ນ ມື້ມີຄົນຂັບລົດຕັດໜ້າ ໝູ່ບິລລີຮ້ອງດ່າເຂົາທັນທີເລີຍວ່າ what the fuck ເປັນຫຍັງຕ້ອງຂັບລົດແບບນີ້? ຖ້າບິລລີງຽບ ເບິ່ງໃນສະຖານະການດຽວກັນ ແລ້ວເປັນຫຍັງວິທີຄົນຮັບມືມັນຄືຕ່າງກັນ? ຍົກຕົວຢ່າງທີສອງເນາະ, ສົມມຸດວ່າເຮັດວຽກກັບຫົວໜ້າເນາະ ແລ້ວບັດນີ້ຫົວໜ້າໃຫ້ feedback ເນາະ ແບບວ່າ ເຮີ້ຍ ວຽກເຈົ້ານີ້ ຂ້ອຍມັກວຽກເຈົ້າເດີ ແຕ່ວ່າຖ້າວ່າເຈົ້າຕື່ມໂຕນີ້ ຫຼືວ່າໃສ່ຂໍ້ມູນໂຕນີ້ ໃສ່ຫົວໂຕນີ້ ມັນຊິເຮັດໃຫ້ວຽກເຈົ້າມັນດີຂຶ້ນກວ່າເກົ່າ. ມັນຊິມີໄດ໋ ບາງຄົນ ບາງລູກນ້ອງ ມີຄວາມຄິດແບບວ່າ ເອີຍ ເປັນຫຍັງເຖິງຄືຕຳໜິຂ້ອຍ? ຂ້ອຍເຮັດມາມັນກໍດີທີ່ສຸດແລ້ວ ເປັນຫຍັງຕ້ອງເວົ້າແນວນີ້ ຈັ່ງຊັ້ນນະ. ບາງຄົນກໍບໍ່ພໍໃຈເນາະ ເປັນຄວາມແບບ emotion ຄວາມຮູ້ສຶກຄືແບບບໍ່ພໍໃຈ ຖືກຕ້ອງບໍ່? ເປັນຄວາມຮູ້ສຶກແບບບໍ່ພໍໃຈ ແລ້ວເຫັນການກະທຳ ບາງຄັ້ງກໍໄປໂພສດ່ານັ້ນນີ້ ທັງໆທີ່ຫົວໜ້າອາດຈະແບບຫວັງດີ ປະການດຽວກັນເນາະ ແຕ່ມີລູກນ້ອງອີກຄົນໜຶ່ງຄິດວ່າ ເອີ ຫົວໜ້າຫວັງດີເດ້ ເຮົາສາມາດປັບປ່ຽນ ເຮົາສາມາດເຕີບໂຕໄດ້ ລາວໃຫ້ feedback ມານີ້ ຫຼັງຈາກນັ້ນມັນກໍ emotion ຄືແບບຂອບໃຈ ຮູ້ສຶກຂອບໃຈ ເພາະວ່າລາວຫວັງດີ ຫຼັງຈາກການກະທຳໄປປັບປ່ຽນ ຫຼັງຈາກນັ້ນເຮັດໃຫ້ແບບການເຮັດວຽກມັນດີຂຶ້ນ ໄດ້ເຕີບໃຫຍ່ຂະຫຍາຍໂຕ ອາດຈະໄດ້ເລື່ອນຂັ້ນນັ້ນນີ້. ສະຖານະການດຽວກັນ ຕ່າງແຕ່ການຕີຄວາມເລີຍທຸກຄົນ. ນີ້ຈຸດສຳຄັນ ນີ້ແມ່ນການຕີຄວາມ. ສະຖານະການໃດເກີດຂຶ້ນກໍແລ້ວແຕ່ ຖ້າວ່າເຮົາຕີຄວາມເປັນ ຕົວຢ່າງຄືຄົນຂັບລົດຕັດໜ້າ ບາງຄັ້ງເຂົາອາດຈະໄປເບິ່ງແມ່ເຂົາກຳລັງປ່ວຍຢູ່ໂຮງໝໍ ຫຼືເຂົາຟ້າວໄປເຂົ້າຫ້ອງນ້ຳ ມັນຢູ່ທີ່ເຮົາຕີຄວາມເດ້. ຖ້າເຮົາຕີຄວາມປັບ ເຮົາກໍບໍ່ຢາກຮ້າຍ ເຮົາບໍ່ຢາກຮ້າຍປັບ ເຮົາບໍ່ຢາກຮ້າຍປັບ ເຮົາກໍບໍ່ໄດ້ take action ທີ່ບໍ່ດີອອກໄປ ຖືກຕ້ອງບໍ່? ແຕ່ຖ້າຝຶກໃຫ້ນິ ຖ້າວ່າຝຶກຄວາມຄິດເຮົາແບບນັ້ນຕະຫຼອດເລີຍ ເຮົາຊິເປັນຄົນນິໄສທີ່ແບບ ເປັນຄົນນິໄສແບບດີ ໃຈເຢັນ ແລະ ຊີວິດເຮົາກໍດີຂຶ້ນໃນຂ້າງໜ້າຢ່າງແນ່ນອນ. ແຕ່ທັງນີ້ທັງນັ້ນກໍບໍ່ໄດ້ໝາຍຄວາມວ່າຕ້ອງໂລກສວຍຂະໜາດນັ້ນ. ແບບຕົວຢ່າງຄື ມີຄົນຂັບລົດມາຕຳລົດເຈົ້າ ແລ້ວເຈົ້າກໍບອກ ໂອ້ຍ ບໍ່ເປັນຫຍັງດອກ ລາວໜ້າຈະບໍ່ໄດ້ຕັ້ງໃຈ ກໍບໍ່ແມ່ນອັນນັ້ນເດ້ທຸກຄົນ. ເຮົາກໍໜ້າຈະມີວຸດທິພາວະເນາະ ສາມາດຕັດສິນໃຈໃນສະຖານະການນັ້ນໆໄດ້. ຕົວຢ່າງຄືຖ້າມີຄົນມາ ລົດມາຕຳເຮົາແທ້ໆ ຕອນນັ້ນເຮົາຕ້ອງໄດ້ລົມກັບເຂົາແຫຼະ ເຮົາຈະໃຫ້ຄຳຜິດຊອບແນວໃດ. ແຕ່ຖ້າຄືສະຖານະການທີ່ມັນບໍ່ໄດ້ຮຸນແຮງຂະໜາດນັ້ນ ຄືເວົ້າແຕ່ຕອນທຳອິດແຫຼະເນາະວ່າ ຄົນຕັດໜ້າແລ້ວມັນບໍ່ໄດ້ຕຳເຮົາ ບໍ່ໄດ້ເປັນຫຍັງຂະໜາດນັ້ນ ກະເຮົາ ມັນຢູ່ທີ່ເຮົາຫັ້ນແຫຼະ ເຮົາຊິຄິດແນວໃດ ເຮົາຊິຕີຄວາມແນວໃດ. ຖ້າຝຶກການຕີຄວາມຕ່າງໆໃນສະຖານະການຊີວິດໃນທາງທີ່ດີເນາະ ມັນຈະຊ່ວຍໃຫ້ຊີວິດເຮົາດີຂຶ້ນຢ່າງແນ່ນອນທຸກຄົນ ຮັບປະກັນ. ໃຜທີ່ຢາກເກັ່ງພາສາອັງກິດ ແນະນຳຕິດຕາມ IG ໄອບີລີ ໄວ້ໄດ້ເລີຍ ເພາະວ່າໄອບີລີຈະໂພສເປັນພາສາອັງກິດແບບ 100% ຢູ່ຫັ້ນເນາະທຸກຄົນ.